ສະບາຍດີພວກເຈົ້າ ມໍນິງເຊົ້າວັນຈັນ ຕາມເຄີຍເນາະ ເຮົາກະມາເຈີກັນອີກແລ້ວກັບອ້າຍເມົາເນາະ ເປັນລາຍການທີ່ວ່າເຮົາມີການອັບເດດກັນທຸກໆອາທິດ ທຸກໆຕົ້ນອາທິດຢູ່ແລ້ວ ໂດຍສະເພາະວັນຈັນເນາະ ວ່າອາທິດກ່ອນນີ້ເກີດຫຍັງຂຶ້ນ ແລ້ວອາທິດນີ້ກຽມເກີດຫຍັງຂຶ້ນເນາະ ສຳລັບເສດຖະກິດໂລກປັດຈຸບັນ ເຮົາກະຈະມີການອັບເດດກັນເນາະ ຊຶ່ງກໍບອກເລີຍວ່າອາທິດກ່ອນນີ້ເປັນອາທິດທີ່ມີຂ່າວເຊີໄພຣສ໌ຄ່ອນຂ້າງຫຼາຍເລີຍເນາະ ບໍ່ວ່າຈະເປັນເລື່ອງຂອງການຊັດດາວ ຫຼືວ່າເປັນເລື່ອງຂອງການທີ່ວ່າມີຂ່າວບຸ້ມໆບາມໆຂຶ້ນມາເນາະ. ໂອເຄ ຊຶ່ງກ່ອນອື່ນ ອ້າຍເມົາກໍຊິມາໂຊເລີຍວ່າ ຕອນນີ້ໂພຊິຊັນທີ່ອ້າຍເມົາຖືຢູ່ນະ ເປັນໂພຊິຊັນຫຍັງເນາະ. ນີ້ກໍຄືເປັນອໍເດີຂອງອ້າຍເມົາ. ໂອເຄ ໜ້າຈະເຫັນກັນລະ ກໍຄືຖືບາຍຢູ່ເນາະ. ຕອນນີ້ອ້າຍເມົາພາກັນຖືບາຍຢູ່ ຊຶ່ງແຜນຈະເປັນແນວໃດ ດຽວອ້າຍເມົາຈະອັບເດດໃຫ້ເບິ່ງເນາະ. ກ່ອນອື່ນເຮົາມາອັບເດດຂ່າວກັນກ່ອນ. ຊຶ່ງກ່ອນທີ່ຈະອັບເດດຂ່າວ ເຮົາກໍເຂົ້າມາທີ່ເມນູຂອງ Forex Factory ເນາະ Forex Factory. ໂອເຄ ເຮົາມາເບິ່ງກັນ ອາທິດກ່ອນນີ້ ເນື່ອງຈາກວ່າມີການທີ່ວ່າ US Government ນີ້ເພິ່ນຊັດດາວໄປເນາະ ຍ້ອນວ່າອ້າຍທຣຳນີ້ເພິ່ນເບີກງົບປະມານບໍ່ຜ່ານເນາະ ກໍເລີຍວ່າມີການຊັດດາວ ເຮັດໃຫ້ຕົວເລກນີ້ເລື່ອນໄປເປັນອາທິດຖັດໄປ ກໍຄືອາທິດນີ້ເນາະ. ຊຶ່ງອາທິດກ່ອນນີ້ຄວນຈະມີ Non-Farm Payroll ເນາະ ເປັນຂ່າວທີ່ເຮົາເທຣດຊົນກັນຕົ້ນອາທິດຂອງເດືອນຢູ່ແລ້ວເນາະ. ອາທິດທີໜຶ່ງ ຫຼື ອາທິດທີສອງ ຈະເປັນອາທິດທີ່ເຮົາເທຣດ Non-Farm ກັນ ແຕ່ຖ້າວ່າຖືກເລື່ອນໄປເນາະ ໃນເດືອນນີ້ ກໍເລີຍມີເຫຼືອແຕ່ Jewel Job Opening ເນາະ ຕາມເດີມເລີຍ ກໍຄືເປັນການທີ່ວ່າເຮັດ Job Fair ຂອງເພິ່ນ. ຕໍ່ມາກໍຈະເປັນ Employment Change Non-Farm ເນາະ PSI Manufacturing ແລ້ວກະ VDI Service PMI ເນາະ ເປັນຕົວເລກທີ່ວ່າເປັນດັດຊະນີ Data ຂອງເພິ່ນໃນຈັກເດືອນກ່ອນ ແລ້ວກໍເອົາມາໂຍນໃສ່ເດືອນນີ້ເນາະ ເປັນການເກັບ Data ຂອງເພິ່ນປະຈຳຢູ່ແລ້ວ. ຊຶ່ງຈາກສັງເກດເຫັນຕົວເລກນີ້ ເຮົາຈະສັງເກດເຫັນວ່າ Job Opening ນີ້ ຕົວເລກໃກ້ຄຽງກັບ Forecast ເລີຍເນາະ ຫຼຸດລື່ນກັນບໍ່ຫຼາຍ ກໍຖືວ່າໃກ້ຄຽງ ເພີ່ມຂຶ້ນໜ້ອຍໜຶ່ງ. ໝາຍຄວາມວ່າແນວໃດ? ໝາຍຄວາມວ່າເສດຖະກິດຂອງອາເມລິກາຕອນນີ້ກຳລັງມີຄວາມຕ້ອງການແຮງງານເພີ່ມຂຶ້ນເນາະ ເປັນເລື່ອງທີ່ດີເນາະ ອາດຈະເຮັດໃຫ້ຄ່າເງິນແຂງໂຕຂຶ້ນເນາະ ອາດຈະເຮັດໃຫ້ຄ່າເງິນແຂງໂຕໜ້ອຍໜຶ່ງ ກົດດັນທອງຄຳ. ແລ້ວຕົວນີ້ກໍຄື Non-Farm Employment Change ອັນນີ້ແມ່ນເຣດການຈ້າງງານເນາະ ອັນນີ້ແມ່ນຫົວໜ່ວຍຕໍ່ປີ ກໍຄື 32,000 ໂດລາຕໍ່ປີເນາະ ເຮັດງ່າຍກໍຄືຫຼຸດລົງເນາະ ຫຼຸດລົງຈາກຮອບກ່ອນທີ່ວ່າເພິ່ນປະເມີນໄວ້ໃນຮອບເດືອນກ່ອນ ຄືຄ່າຈ້າງງານຫຼຸດລົງ ຕົວເລກຄົນສະໝັກງານເພີ່ມຂຶ້ນ ແຕ່ວ່າຄ່າແຮງຫຼຸດລົງ ເຂົາເຈົ້າກໍບໍ່ຄ່ອຍໂອເຄປານໃດເນາະ ກໍງ່າຍໆຄືມີການສວນທາງກັນເກີດຂຶ້ນຢູ່ ແລ້ວຕໍ່ມາກໍຈະເປັນ PMI ເນາະ ຂອງ Manufacturing ກັບ Service ເນາະ ກໍຄືຄວາມເພິ່ງພໍໃຈຂອງລູກຄ້າເນາະ ຕໍ່ກັບການຜະລິດ ແລະກະເປັນການບໍລິການເນາະ ກະເຫັນວ່າຕົວເລກນີ້ກະຄ່ອນຂ້າງທີ່ຈະໃກ້ຄຽງກັບ Forecast ເລີຍເນາະ. ຊຶ່ງໂດຍລວມແລ້ວ ອັນນີ້ກະບໍ່ໄດ້ເປັນຂ່າວທີ່ວ່າແຮງພໍປານໃດ ເພາະວ່າມີການຊັດດາວເນາະ ແນ່ນອນວ່າການຊັດດາວ ໜຶ່ງເລີຍກໍຄືເກີດຄວາມລັງເລເນາະ ເກີດຄວາມລັງເລ ແລ້ວເງິນຈະໄຫຼເຂົ້າໄປໃສລະ? ແນ່ນອນວ່າໄຫຼເຂົ້າໄປຫາສິນຊັບອື່ນເນາະ ນອກເໜືອຈາກໂດລາ ເພື່ອຫຍັງ? ເພື່ອເກັບຮັກສາເນາະ ເພື່ອເກັບຮັກສາກຳໄລນັ້ນແຫຼະ. ຍ້ອນວ່າລັດຖະບານມີຄວາມບໍ່ແນ່ນອນແບບນີ້ ທຸກສິ່ງທຸກຢ່າງເກີດຂຶ້ນໄດ້ເນາະ ກໍເລີຍໝູນໄປຫາໂດຍສະເພາະຄຳ ແລະກະຄຣິບໂຕເນາະ. ຊ່ວງອາທິດນີ້ເຮົາກໍເລີຍເຫັນວ່າຂຽວອຸ້ມທຸ່ມກັນໄປເລີຍເນາະ. ແລ້ວຕໍ່ມາສຳລັບອາທິດນີ້ເລ ອາທິດນີ້ເນາະ ວັນຈັນ ວັນຈັນຮອດພຸດນີ້ບໍ່ຄ່ອຍຈະມີຂ່າວເນາະ ຈະໄປໜັກຢູ່ທີ່ວັນພະຫັດກັບວັນສຸກນີ້ ບອກເລີຍວ່າໃຜເທຣດຊ່ວງນີ້ນີ້ ຊິງເປັນຊິງເນາະ. ຄັນກໍລະນີວ່າຕະຫຼາດ ຫຼືວ່າຕົວເລກນີ້ນະ ອອກມາໄປໃນທິດທາງດຽວກັນເນາະ ຄັນເປັນບວກກັບຄຳກໍຊິທະລຸໄປເລີຍນະ ທະລຸແບບ ທະລຸດາວ ທະລຸເດືອນ ແຕ່ຄັນສົມມຸດເປັນລົບກໍຊິໄປເຈີກັນຢູ່ລາກມະມ່ວງພຸ້ນແຫຼະເນາະ. ເຊິ່ງມື້ວັນພະຫັດນີ້ ຕົວເລກທີ່ຂ່າວທຳອິດເລີຍກໍຄື FOMC Meeting Minute ເນາະ ກໍຄືຕົວນີ້ມັນຈະເປັນຂ່າວທີ່ວ່າເພິ່ນມີການແຄສຄຣິບໄວ້ ແລ້ວກໍມີການສະຄຣິບທີ່ວ່າເພິ່ນປະຊຸມກັນແລ້ວ ແລ້ວກໍເຮັດສະຄຣິບໄວ້ສະຫຼຸບລວມສັ້ນໆເນາະ ແຕ່ກໍຍັງບໍ່ເປັນການທີ່ວ່າ official ເທື່ອ ເປັນການດີເບດກັນ ເປັນສະໝັກດີເບດກັນນະ ບໍ່ຮູ້ຊິເວົ້າຈັ່ງໃດ. ແລ້ວກະຕໍ່ມາກໍຊິມີ Unemployment Claim ເນາະ ກໍຄືຕົວນີ້ເປັນສະຫວັດດີການຜູ້ວ່າງງານເນາະ ມີການ forecast ໄວ້ທີ່ 218,000 ຕົວນີ້ແມ່ນ previous ເນາະ ຕົວນີ້ແມ່ນຮອບກ່ອນ ແລະ ຕົວນີ້ forecast ກໍຄື forecast ໃຫ້ມັນຫຼາຍຂຶ້ນເນາະ ເປັນຂອງ Intensive ຕົວນີ້ເປັນຂໍ້ມູນທີ່ຜັນແປ ແລ້ວກໍຕົວນີ້ເປັນລ່າສຸດເນາະ ລ່າສຸດກໍຄື 233,000K ເນາະ. ຄັນສົມມຸດຂຶ້ນເໜືອກວ່ານີ້ເນາະ ຂຶ້ນເໜືອກວ່ານີ້ກໍແປວ່າໂດລາແຂງເນາະ ຄັນສົມມຸດລົງຕ່ຳກວ່ານີ້ກໍແປວ່າໂດລາອ່ອນ ຕາມນັ້ນແຫຼະ. ຕໍ່ມາກໍຄື average hour earning ເນາະ ອັນນີ້ເປັນອັດຕາຈ້າງງານສະເລ່ຍເນາະ ຕໍ່ເດືອນເນາະ ວ່າມີການອອກມາເປັນດັດຊະນີຈັກເປີເຊັນ ນີ້ forecast ໄວ້ຢູ່ 0.3% non farm employment change ຕົວນີ້ກໍຄືການ non farm payroll ຂອງເຮົານັ້ນແຫຼະ. ແລ້ວກະ unemployment rate ຄືການອອກມາເປັນເປີເຊັນເນາະ ນອກຈາກເປັນຫົວເງິນແລ້ວ ກໍຍັງອອກມາເປັນເປີເຊັນອີກເນາະ ເພິ່ນກໍຕີມາຄ່ອນຂ້າງຈະລະອຽດເລີຍເນາະ ຊຶ່ງກໍບໍ່ຕ້ອງຕົກໃຈໄປເນາະ ຄັນສົມມຸດຕົວໃດຕົວໜຶ່ງອອກມາ ກໍຄືວ່ານ້ຳໜັກຄ່ອນຂ້າງຈະແລ່ນໄປຫາຕົວນັ້ນແຫຼະເນາະ. ຜົນກະທົບຫຼັກໆ ກໍຈະມີແຕ່ກັບຄຳທີ່ວ່າເປັນ safe haven ກັບເງິນໂດລາເນາະ ທີ່ວ່າຈະເປັນຄູ່ຂີ້ຄູ່ເມົາກັນຢູ່ເນາະ. ນອກເໜືອຈາກນັ້ນທີ່ວ່າໄດ້ຮັບອິດທິພົນກໍຄືຈະເປັນບິດຄອຍເນາະ. ສັງເກດງ່າຍໆ ຄັນສົມມຸດເສດຖະກິດໂຕໃດຂ່າວອອກມາດີ ເງິນໂດລາຈະແຂງ ຄຳຈະລົງ. ຄັນສົມມຸດເສດຖະກິດອອກມາບໍ່ດີ ໂດລາຈະອ່ອນ ຄຳຈະຂຶ້ນນະ. ຄອນເຊັບງ່າຍໆ ແລ້ວກະມີ Prelim US Customer Sentiment ຄວາມເພິ່ງພໍໃຈຂອງ consumer ເນາະ ແລ້ວກະມີ Inflation ຕົວນີ້ກໍຄືເປັນຂ່າວອັດຕາການຜະລິດທົ່ວໄປເລີຍເນາະ. ໂດຍລວມໃຫ້ເບິ່ງຕົວເລກທີ່ເພິ່ນຈະອອກມາຕົວນີ້ຫຼາຍກວ່ານະ. ສ່ວນຫຼາຍນີ້ສັງເກດເຫັນວ່າມັນຈະເປັນ Intensive ເນາະ Intensive Intensive ໄປເລີຍ ຍ້ອນວ່າແມ່ນຫຍັງ? ຍ້ອນວ່າມີຄວາມຜັນແປເນາະ ຜັນແປອາດຈະປະກາດໃນອາທິດໜ້າເລີຍກໍໄດ້ ຫຼືວ່າອາດຈະປະກາດໃນອີກອາທິດຖັດໄປກໍໄດ້ ເພາະວ່າຢ່າງທີ່ບອກ shutdown ຢູ່ ຍັງບໍ່ຮູ້ວ່າງົບປະມານຊິຜ່ານມື້ໃດ. ຄັນງົບປະມານບໍ່ຜ່ານກໍອາດຈະໄດ້ເລື່ອນ ແຕ່ຄັນງົບປະມານຜ່ານກໍອາດຈະໄດ້ເຫັນເນາະ. ໂອເຄ ປະມານນີ້. ຄັນສົມມຸດວ່າຜ່ານ ຄັນສົມມຸດວ່າບໍ່ຜ່ານນີ້ກໍຍັງເປັນບວກຕໍ່ທອງຄຳຢູ່ ທອງຄຳກັບຄຣິບໂຕ ຄັນວ່າງົບປະມານຍັງບໍ່ຜ່ານ ແລ້ວກໍເລື່ອນ shutdown ໄປອີກເນາະ. ໂອເຄ ມາຂ່າວທາງເສດຖະກິດແລ້ວ ເຮົາມາເບິ່ງທາງຂ່າວທົ່ວໄປກັນດີກວ່າ. ນີ້ ກໍຄືມີການ shutdown ເນາະ ມັນຈະເກີດຫຍັງຂຶ້ນ? ອັນນີ້ ສຳນັກງານຂ່າວ BBC ເພິ່ນກໍຈະບອກມາວ່າ US government shutdown ນີ້ເປັນມື້ທີສາມແລ້ວ ກໍເຮັດໃຫ້ມີການທີ່ວ່າຢຸດສະງັກຂອງການບໍລິການ ຫຼືວ່າເປັນ suspend ຕົວນີ້ federal ເຮັດໃຫ້ຄົນເກືອບ 750,000 ຄົນນີ້ມີການກັງວົນເນາະ ບໍ່ວ່າຈະເປັນນັກລົງທຶນ ຫຼືວ່າເປັນຜູ້ທີ່ວ່າເຮັດວຽກອີ່ຫຍັງຕ່າງໆເນາະ ກໍຄືເຮັດໃຫ້ເສດຖະກິດສະງັກໄປຊ່ວງໜຶ່ງເລີຍເນາະ. ເພິ່ນບອກວ່າຍ້ອນເຮັດໃຫ້ລະບົບນີ້ມີການບໍ່ສອດຄ່ອງກັນເນາະ ຂອງລັດຖະບານ ກໍເລີຍເຮັດໃຫ້ມີການອະນຸມັດງົບບໍ່ຜ່ານເນາະ ຈາກ federal ນີ້. ກະປະມານນີ້ແຫຼະເນາະ ເປັນຂ່າວທີ່ເພິ່ນສະຫຼຸບ ກະສາມາດໄປອ່ານເພີ່ມເຕີມໄດ້ຈາກຂ່າວຂອງ BBC ເນາະ. ນອກຈາກນີ້ກໍມີຂ່າວຂອງ China Eastern ເນາະ ກໍຄືເປັນຂ່າວທີ່ວ່າປະເທດຈີນເພິ່ນກຳລັງເລັ່ງສຸມໃສ່ economy ເນາະ ຫຼືວ່າເປັນສຸມໃສ່ລາຍງານເສດຖະກິດລາຍຍ່ອຍເນາະ ເພື່ອເລັ່ງໃຫ້ເສດຖະກິດເພີ່ມຂຶ້ນ. ເອົາງ່າຍໆ ຄືເພິ່ນເຫັນໂອກາດທີ່ວ່າອາເມລິກາມີຫຼາຍໆບັນຫາ ເພິ່ນກໍເລີຍເລັ່ງສຸມໃສ່ເພື່ອໃຫ້ເສດຖະກິດຂະຫຍາຍໂຕໃຫ້ທັນອາເມລິກາຫຼາຍຂຶ້ນເນາະ. ເອົາງ່າຍໆ ຄືໃຫ້ຊະນະຫັ້ນແຫຼະ ເພາະວ່າເພິ່ນເປັນຄູ່ແຂ່ງກັນຢູ່ແລ້ວເດ້. ນອກຈາກນີ້ກໍຄືມີຂ່າວຂອງນ້ຳມັນເນາະ OPEC ນີ້ເພິ່ນບອກວ່າເພິ່ນຈະເລັ່ງຜະລິດນ້ຳມັນເນາະ ເພິ່ນຈະເລັ່ງຜະລິດນ້ຳມັນໃຫ້ໄດ້ຫຼາຍຂຶ້ນ ໃຫ້ວ່າ 130,000 ບາເຣວຕໍ່ອາທິດໃນເດືອນໜ້າເນາະ ໃນເດືອນໜ້າ ເຮັດໃຫ້ອາດຈະສົ່ງຜົນກະທົບຕໍ່ຄ່າເງິນໜ້ອຍໜຶ່ງເນາະ ເພາະວ່າໜຶ່ງເລີຍ ຄ່ານ້ຳມັນແພງຂຶ້ນ ຕົ້ນທຶນການຜະລິດ ຫຼືວ່າການຂົນສົ່ງອີ່ຫຍັງຕ່າງໆ ກໍຕ້ອງເພີ່ມຂຶ້ນ ແນ່ນອນອາດຈະເຮັດໃຫ້ຕົ້ນທຶນເພີ່ມຂຶ້ນແບບນີ້ ອາດຈະເງິນອາດຈະໄຫຼເຂົ້າທອງຄຳຄືເກົ່າເນາະ ເພາະວ່າເສດຖະກິດກໍບໍ່ຄ່ອຍເວີກ ເພາະວ່າການເສດຖະກິດບໍ່ໝູນ ໝູນຍາກ ຫຼືວ່າອີ່ຫຍັງຕ່າງໆ ຍ້ອນວ່າຕົ້ນທຶນໃນການຜະລິດ ຫຼືວ່າຕົ້ນທຶນໃນການເຊີວິສອີ່ຫຍັງຕ່າງໆເພີ່ມຂຶ້ນເນາະ ເງິນອາດຈະໝູນໄປຫາບ່ອນທີ່ມັນຢູ່ລ້າໆ ແລະມັນໄດ້ກຳໄລເນາະ ກໍຄືທອງຄຳ ຫຼືວ່າເປັນອີ່ຫຍັງຕ່າງໆເນາະ. ແລ້ວນອກຈາກນີ້ ນອກຈາກຂ່າວທັງໝົດນີ້ ເຮົາມາເບິ່ງທາງເທັກນິຄໍກັນດີກວ່າວ່າ ທາງເທັກນິຄໍນີ້ເຮົາແນມຈັ່ງໃດເນາະ ອ້າຍເມົາແນມຈັ່ງໃດຕອນນີ້? ສຳລັບໃນອາທິດກ່ອນນີ້ ບອກເລີຍວ່າເຮົາເຈີແທ່ງມະຫັດສະຈັນນີ້ເຖິງສອງຮອບກັນເລີຍທີດຽວ ສອງຮອບ ບອກເລີຍວ່າໜ້າບາຍນີ້ໜ້າຊາໄປເບິດເລີຍ ໂດຍສະເພາະໜຶ່ງໃນນັ້ນກໍຄືອ້າຍເມົານີ້ແຫຼະ ເພາະວ່າ ໃນອາທິດກ່ອນເນາະ ອາທິດກ່ອນເຮົາພາກັນຫຼິ້ນໂຊນນີ້ເນາະ ຫຼິ້ນ ສຳລັບຫຼາຍໆຄົນທີ່ວ່າຕິດຕາມເພຈອ້າຍເມົາກໍພາກັນຫຼິ້ນໂຊນນີ້ ແຕ່ກໍບອກເລີຍເດີວ່າ ການເຊລນີ້ບໍ່ແມ່ນຂາອ້າຍເມົາພໍປານໃດ ປົກກະຕິອ້າຍເມົາເປັນຂາບາຍ. ເຮົາພາກັນເຊລມາ ເຊລມາອາດຈະບໍ່ໄດ້ໄກເນາະ 4-5,000 ຈຸດ 10,000 ຈຸດ ອີ່ຫຍັງປະມານນີ້ ແຕ່ກໍພໍໄດ້ຢູ່ເນາະ. ແຕ່ວ່າອາທິດກ່ອນນີ້ ສຳລັບສ່ວນຕົວອ້າຍເມົາກໍຄືຕິດພາລະກິດເນາະ ກໍເລີຍບໍ່ໄດ້ເຂົ້າອໍເດີພໍປານໃດ. ແລ້ວມາອາທິດນີ້ເນາະ ຊ່ວງທີ່ອາທິດທີ່ວ່າເບຣກຂຶ້ນມາໂຕນີ້ເນາະ ອ້າຍເມົາກໍໄດ້ມີການ forecast ໄວ້ແລ້ວວ່າມັນຈະເປັນການຂຶ້ນເວບ 3 ເນາະ 3 ຂອງ 5 ມັນກໍຈະເປັນການຂຶ້ນທີ່ວ່າເປັນ extension ແຕ່ມັນກໍມີ in case ທີ່ວ່າການຂຶ້ນບໍ່ແຮງໄດ້ຄືກັນ ຍ້ອນວ່າເປັນປາຍຄື້ນແລ້ວ ອາດຈະເຮັດການຂຶ້ນເປັນ diagonal ເປັນລິ້ມ ເປັນຫຍັງກໍວ່າກັນໄປ ແຕ່ວ່າອາດຈະຂຶ້ນບໍ່ແຮງເທົ່າເວບ 3. ແຕ່ຕອນນີ້ສິ່ງທີ່ເຮົາເຫັນກໍຄື ລາຄາມີການຂຶ້ນ ແລ້ວກໍລົງມາໃນອາທິດກ່ອນ ແຕ່ມີການປັບໂຕແຮງຂຶ້ນມາ ຊ່ວງໂຊນນີ້ເນາະ ຊ່ວງ 3,700 ຂຶ້ນມາເຖິງ 3,800 ຫຼືວ່າ 3,900 ຊ່ວງນີ້ນີ້ອາດຈະເປັນມີຂ່າວທີ່ວ່າກະທົບເຂົ້າມາ ຊ່ວງອາທິດກ່ອນກໍຄື shutdown ນັ້ນແຫຼະເນາະ shutdown ມີຂ່າວການຜິດກັນຂອງລັດຖະບານນັ້ນໂນ່ນນີ້ ສາລະພັດສະມະປີເນາະ. ໃນຊ່ວງທີ່ວ່າອ້າຍເມົາໄດ້ເຂົ້າເນາະ ຊ່ວງໃດທີ່ວ່າອ້າຍເມົາໄດ້ເຂົ້າ ກໍຄືຫຼັງຈາກແທ່ງໂຕນີ້ ຫຼັງຈາກແທ່ງໂຕນີ້ ອ້າຍເມົາໄດ້ມີການເຂົ້າອໍເດີໄວ້ທີ່ໂຊນນີ້ ຍ້ອນໂຕນີ້ນີ້ນະ ແມ່ນຢູ່ວ່າຕອນນີ້ມັນມີ ຄັນສົມມຸດເຮົາຍັງບໍ່ເຫັນພາບນີ້ເນາະ ຄັນສົມມຸດເຮົາຍັງບໍ່ເຫັນພາບນີ້ ຄົນທີ່ຮຽນ SMC ມາອາດຈະເບິ່ງວ່າ ໂອ້ ມີການຊັອກຂອງໂຊນນີ້ໄປແລ້ວ ອາດຈະເປັນຈົບຂາຂຶ້ນແລ້ວຊີ້ນະ. ແຕ່ວ່າສ່ວນຕົວອ້າຍເມົາແນມວ່າ ນີ້ເປັນການເຮັດ liquidity sweep ເນາະ ຫຼືວ່າການລ້າງເກັງກຳໄລຂອງລາຍໃຫຍ່. ເພິ່ນອາດຈະຄິດວ່າໂຊນລາຄາພວກນີ້ນີ້ນະ ອາດຈະເປັນແບບພໍໃຈທີ່ຈະເຮັດເກັບກຳໄລແລ້ວ ກໍເລີຍມີການຂາຍເພື່ອເກັງກຳໄລເນາະ ແລ້ວກໍມີການເດ້ງຂຶ້ນຮອບນີ້ ຂຶ້ນມາອີກຊຸດໜຶ່ງ ແລ້ວຫຼັງພໍຈາກເຮັດ new high ໃໝ່ເນາະ ແນ່ນອນວ່າ RSI ບໍ່ຂຶ້ນເນາະ ລາຄາມີການເຮັດ high ໃໝ່ ແຕ່ວ່າ RSI ຫຼືວ່າ momentum ບໍ່ຂຶ້ນຕາມ ດັ່ງນັ້ນກໍເລີຍມີການຫຍໍ້ມາຮອບສອງ ກໍຄືຢ່າງທີ່ບອກ ສ່ວນຕົວອ້າຍເມົາກໍຍັງແນມບາຍຢູ່ຄືເກົ່າເນາະ ເພາະວ່າຄວາມແນ່ນອນອີ່ຫຍັງຕ່າງໆນີ້ ມັນສອດຄ່ອງໄວ້ແລ້ວວ່າ ຂຶ້ນເດີ ຂຶ້ນເດີຫັ້ນນະ. ແລ້ວກະໄດ້ມີການວາງລິມິດ ແນ່ນອນວ່າເຮົາມີບາຍໄມ້ໜຶ່ງຢູ່ນີ້ແລ້ວ ແລ້ວກະມີການບາຍລິມິດຕອນທີ່ວ່າມັນສະວິບມາຢູ່ນີ້ ຍ້ອນວ່າຕອນນັ້ນຫັ້ນພາກັນເຂົ້າຮຽນຢູ່ເນາະ ພາກັນເຂົ້າຮຽນ ແລ້ວກະເລີຍພາກົດອໍເດີກັນຕອນນັ້ນເລີຍ ພາກັນໄດ້ອໍເດີມາ. ຕອນນີ້ກະພາກັນຣັນຢູ່ຈັກຈຸດນີ້ ໜ້າຈະປະມານ 7,000 ຈຸດໄດ້ເນາະ ໂດຍປະມານເນາະ 6-7,000 ຈຸດ. ແຕ່ວ່າເປົ້າໂຕນີ້ຂັ້ນຕ່ຳເດີ ຕອນນີ້ອ້າຍເມົາແນມຢູ່ທີ່ປະມານ 3,900 ເນາະ ເຊິ່ງອາດຈະເປັນເປົ້າທີ່ວ່າໃກ້ຮອດຫຼາຍໆແລ້ວ ເຊິ່ງເປົ້າຕໍ່ມາຈາກ 3,900 ອາດຈະມີການຫຍໍ້ໃນຮູບແບບນີ້ເນາະ ອາດຈະເປັນການຫຍໍ້ຂຶ້ນມາແບບນີ້ ແລ້ວຣີເທສມາ 61.8 ແລ້ວກໍຂຶ້ນມາແບບນີ້ ອາດຈະເປັນໃນຮູບແບບນີ້ກໍໄດ້ເນາະ ຫຼືວ່າອາດຈະທະລຸຂຶ້ນໄປເລີຍ ອັນນີ້ກໍບໍ່ຮູ້ເນາະ. ແຕ່ສ່ວນຕົວກໍມີການແບ່ງປິດກຳໄລໄປແລ້ວ ແລ້ວກໍຍັງມີການຖື profit run ຢູ່ເນາະ ເພາະວ່າຈະ TP ໄປຕາມແຕ່ລະໂຊນນີ້ແຫຼະ ເພາະວ່າເປົ້າຂອງເວບ 3 ຈະຢູ່ທີ່ຕົວນີ້ເນາະ 4,000 ດອນເນາະ ເຮົາອາດຈະໄດ້ເຫັນພາຍໃນທ້າຍປີນີ້ເນາະ ອາດຈະໄດ້ເຫັນພາຍໃນທ້າຍປີນີ້. ແລ້ວຕອນນີ້ສ່ວນໂຕກໍຄືຍັງຖືຣັນອໍເດີຢູ່ເນາະ ຣັນອໍເດີຢູ່ ແລ້ວກະຈຸດທີ່ໜ້າສົນໃຈຕອນນີ້ກໍຄືມີຢູ່ໂຊນນີ້ ວ່າຈະສາມາດທະລຸໄປໄດ້ບໍ່ ຄັນທະລຸໄປໄດ້ກໍຕຽມເຈີກັນ TP ຖັດໄປ ແຕ່ຄັນທະລຸບໍ່ໄດ້ກໍອາດຈະມີການ back retest ລົງມາແຖບນີ້ກ່ອນ ແຕ່ຄັນ retest ມາແລ້ວກໍບໍ່ທະລຸແຖບພວກປະມານນີ້ ເຮົາກໍຖືວ່າຕີເທຣນລາຍໄວ້ຕຽມຮັບໄດ້ ຣັນເທຣນຕໍ່ໄປໄດ້ເນາະ. ອັນນີ້ແມ່ນແຜນການຫຼິ້ນສຳລັບທອງຄຳເນາະ ຖືບາຍຕໍ່ກັນໄປຍາວໆເນາະ. ແລ້ວເຮົາມາເບິ່ງໃນມຸມຂອງບິດຄອຍກັນແດ່ ຊຶ່ງສຳລັບບິດຄອຍນີ້ ຂໍຍິນດີສຳລັບຄົນທີ່ຖືບິດຄອຍມາພ້ອມກັບອ້າຍເມົາຊ່ວງຕົ້ນເດືອນນີ້ເນາະ ເດືອນສອງເດືອນກ່ອນທີ່ວ່າອ້າຍເມົາໄດ້ມີການວິເຄາະໄປ. ບອກເລີຍວ່າຕອນນີ້ນີ້ໃກ້ມາ ບໍ່ແມ່ນໃກ້ດີ ຮອດ TP 1 ໄປແລ້ວເນາະ ຖືມາ 2 ເດືອນຫາກໍໄດ້ TP ບອກເລີຍວ່າຈາກການຕິດດໍດາວ ຊ່ວງນັ້ນເຮົາເຫັນຢູ່ພີ້ເນາະ ບໍ່ ເຫັນຫຼຸດກັນໂຊນນີ້ ແລ້ວກໍພາກັນເຂົ້າອໍເດີ ເຂົ້າອໍເດີໜ້າຈະແມ່ນແຖບໂຊນນີ້ແຫຼະ ເດືອນແລກຍັງບໍ່ເຫັນນີ້ ເດືອນທີສອງມາກໍເລີ່ມເຫັນນີ້ແຫຼະ. ແລ້ວກໍພາກັນຖື ແລະ ລາຄາກໍມີການດີດລົງມາ ຍ້ອນຂ່າວ ຂ່າວອີກແລ້ວ ຂ່າວຕາມເດີມເລີຍ ຂ່າວເປັນອີ່ຫຍັງທີ່ວ່າໜັກໃຈຫຼາຍເນາະ ແຕ່ກະຢ່າງທີ່ບອກ ຍັງບໍ່ຮອດ SL ເຮົາເນາະ SL ເຮົາກໍພັດໄກຊະດ້ວຍຊິ ແລ້ວມີການດີດລົງມາ ພາກັນເກັບຂອງຕື່ມຂຶ້ນໄປ. ແລ້ວປັດຈຸບັນເນາະ ປັດຈຸບັນແນມຈັ່ງໃດ? ກໍຍັງແນມຂຶ້ນຢູ່ຄືເກົ່າ ເພາະວ່າອັນນີ້ແມ່ນຕົ້ນຂອງຄື້ນໜຶ່ງແມ່ນບໍ່ ຈຸດເລີ່ມຕົ້ນ ແຕ່ວ່າຄື້ນສອງລົງມາຍັງບໍ່ທັນຫຼຸດເນາະ ຄັນວ່າຫຼຸດໄປແບບນີ້ເນາະ ຈິນຕະນາການ bias case ນີ້ເນາະ ຄັນສົມມຸດເປັນເຄສນີ້ກໍຄືອ້າຍເມົາຈະບໍ່ແນມຂຶ້ນແລ້ວ ແຕ່ວ່າຕອນນີ້ກໍຍັງຄືແນມຂຶ້ນຢູ່ເນາະ ຈົນລ່າສຸດເນາະ ລ່າສຸດກໍມີການທີ່ວ່າຂຶ້ນມາຈົນຮິດ TP ໜຶ່ງເນາະ ເປົ້າແລກຂອງເຮົາຢູ່ທີ່ 124,000 ເນາະ ຕອນນີ້ກໍຮິດມາແລ້ວ ປັດຈຸບັນອາດຈະຕ້ອງຖ້າເນາະ ອາດຈະມີການພັກໂຕສັກນິດໜ້ອຍເນາະ ອາດຈະເປັນຂຶ້ນພາຍໃນ ໜຶ່ງ ສອງ ສາມ X A B C X ຈັ່ງຊີ້ນະ ອາດຈະມີການພັກໂຕອີກຊຸດໜຶ່ງ X ແລ້ວກໍຈຶ່ງຂຶ້ນໄປອີກເທິງພີ້ກໍໄດ້ 134,000 ເນາະ ເຊິ່ງໂຊນນີ້ຄັນເປັນສາຍ SMC ກໍໜ້າຈະເຊລບໍ່? ເຮົາເຊລບໍ່? ເຊລຄຳ ເຊລບິດຄອຍຫວາ? ແຕ່ວ່າກໍຢ່າງນັ້ນແຫຼະ ເຮົາຖືບາຍຢູ່ເດ້ ຄັນວ່າເຊລສັ້ນ ເຊລສັ້ນໄດ້ຢູ່ ແຕ່ຕອນນີ້ກໍ ຄັນວ່າເປົ້າພີ້ແຫຼະເນາະ ຕາມທີ່ບອກ 130,000 ປາຍໆພຸ້ນແຫຼະ. ຖ້າເບິ່ງກັນຕໍ່ໄປເນາະ ຖ້າສົມມຸດວ່າໃຜບໍ່ທັນມີໄມ້ເນາະ ຄັນໃຜບໍ່ທັນມີໄມ້ກໍຍໍບາຍເນາະ ຍໍບາຍ ຍໍເກັບໆໆໄປໂລດ ມັນຈະຍໍໄດ້ມາຕັ້ງແຕ່ນີ້ເນາະ 120,000 ເນາະ ຫາ 118,000 ຊ່ວງນີ້ຈະເປັນຊ່ວງທີ່ຍໍໄດ້ ຄັນວ່າຍໍລົງມາກໍພາກັນເກັບໂລດເດີ. ເປົ້າຖັດໄປທີ່ຢູ່ 130,000 ເນາະ ອັນນີ້ກໍຄືເປັນບົດວິເຄາະ ແລ້ວກໍເປັນຂ່າວທີ່ເຮົາອັບເດດ ແລ້ວກໍວິເຄາະກັນໄປເນາະ ບໍ່ວ່າຈະເປັນທາງ Fundamental ຫຼືວ່າ Technical ເນາະ ທີ່ວ່າອັບເດດກັນໄປ. ແລ້ວສຸດທ້າຍນີ້ເນາະ ອ້າຍໝາກກໍຢາກຈະມາບອກວ່າແຈ້ງການສຳລັບຄອร์ສຮຽນຂອງເຮົາເນາະ ໃກ້ເປີດສອນຮອບທີສອງແລ້ວເນາະ ຂອງເດືອນນີ້ ຈະເປີດກັນຢູ່ວັນທີ 15 ເນາະ ວັນທີ 15 ທີ່ໃກ້ເຂົ້າມານີ້ ຖ້າໃຜທີ່ວ່າຍັງບໍ່ທັນໄດ້ຮຽນ ຫຼືວ່າຮຽນຮອບແລກບໍ່ທັນ ຮອບແລກຂອງເດືອນບໍ່ທັນ ກໍສະໝັກເຂົ້າມາເດີ ຂອງດີໆຖ້າພວກເຈົ້າຢູ່. ສຳລັບມື້ນີ້ກະໄປແລ້ວພວກເຈົ້າ see you ບາຍບາຍ.